ນັ່ງລົດໄຟໄປລາວດ້ວຍລາຄາ64 ບາດ. ລົດໄຟທີ່ເຮົາຂຶ້ນແມ່ນລົດໄຟຢູ່ໂຄລາດ ເພື່ອນັ່ງໄປໜອງຄາຍ. ການເດີນທາງຄັ້ງນີ້ກໍສະດວກສະບາຍທຸກຄົນ, ມີພັດລົມເຢັນສະບາຍເລີຍ. ລົດໄຟອອກຕອນເຊົ້າ ອາກາດໂຄດໜາວເຢັນ. ບໍ່ວ່າຊິນັ່ງໄປລົງຂອນແກ່ນ, ລົງອຸດອນ, ລົງໜອງຄາຍ ກໍລາຄາສ່ຳເກົ່າເລີຍ 64 ບາດເທົ່ານັ້ນທຸກຄົນ. ສຽງກໍແຫບໆປັ່ນປ່ວນ ກໍຂໍໂທດຫຼາຍໆເດີທຸກຄົນ, ເປັນຫວັດເປັນໄອ ແລະກໍອາກາດປ່ຽນແປງດຸໆ ຊ່ວງນີ້ກໍເລີຍຍັງບໍ່ເຊົາເລີຍ, ກິນຢາໄຂ້ແດ່ ໄປກິນນ້ຳເຢັນ ເພາະວ່າຮ້ອນ ແລ້ວກັບຂຶ້ນມາອີກ. ທຸກຄົນກໍຮັກສາສຸຂະພາບແດ່ເດີ ຊິປີໃໝ່ ແລະຊິ2026 ແລະຊ່ວງນີ້ຮ້ອນໆໜາວໆ. ວິວແຄມທາງກໍຊິແມ່ນງາມທຸກຄົນ, ໂຄດແຈ່ມໃສເລີຍ. ເວລາລົດໄຟອອກໃນໂຄລາດແມ່ນອອກ6 ໂມງກວ່າໆທຸກຄົນ. ລົດໄຟທີ່ເຮົາຂຶ້ນແມ່ນບໍ່ໄດ້ໄປຮອດລາວເດີທຸກຄົນ, ໄປຮອດແຕ່ໜອງຄາຍ. ເຮົາກໍຕໍ່ລົດຈາກສະຖານີໜອງຄາຍເພື່ອໄປດ່ານ ເພາະວ່າບໍ່ໄດ້ໄກປານໃດ ຫຼືສາມາດເອີ້ນແກັບກໍໄດ້ ຫຼືໃຜຢາກປະຢັດງົບ ແລ້ວກໍຢາກຊົມວິວ ກໍສາມາດຍ່າງໄປໄດ້ ເພາະວ່າພອຍເຄີຍຍ່າງໄປແລ້ວ, ຍ່າງຈາກສະຖານີລົດໄຟໄປດ່ານ. ຕອນນີ້ເຮົາກໍເດີນທາງຮອດໜອງຄາຍກັນແລ້ວ, ມາເບິ່ງກັນວ່າຄ່າດ່ານຝັ່ງໄທ ແລະ ຝັ່ງລາວເຮົາຊິເສຍ ຫຼືວ່າບໍ່ເສຍ. ໃນເວລານີ້ກໍ12 ໂມງປາຍໆແລ້ວ, ພອຍກໍເອີ້ນແກັບເພື່ອໄປດ່ານ. ແຕ່ແນະນຳທຸກຄົນເດີ, ໃນເຂດນອກດ່ານສາມາດຖ່າຍຮູບໄດ້, ແຕ່ເຂົ້າໄປໃນດ່ານຢ່າໄປຫາຖ່າຍຮູບຖ່າຍຄລິບເດີ. ພໍມາຮອດດ່ານກໍມີຕູ້ກົດເງິນເດີທຸກຄົນ, ມີຕູ້ກະສິກອນກັບອີ່ຫຍັງແລ້ວ ພອຍລືມແລ້ວ, ແລ້ວກໍມີຫ້ອງນ້ຳໃຫ້ເຂົ້າພ້ອມ. ກໍຄືດ່ານຝັ່ງໄທບໍ່ໄດ້ເສຍທຸກຄົນ, ເສຍແຕ່ຄ່າປີ້ລົດເພື່ອນັ່ງຂ້າມມາລາວແຄ່35 ບາດ. ພໍຂ້າມມາຮອດລາວ, ດ່ານຝັ່ງລາວກໍບໍ່ໄດ້ເສຍຄືກັນ. ຖ້າຂ້າມມາລາວ ແລະ ຢາກໃຊ້ຊິມລາວ, ເມື່ອກ່ອນນັ້ນແຄ່100 ແຕ່ດຽວນີ້ແມ່ນ180 ບາດ. ເຫັນເຂົາເຈົ້າວ່າເອົາຕາມເງິນຂຶ້ນເນາະທຸກຄົນ. ພໍຂ້າມມາຮອດດ່ານຊິມີບ່ອນແລກເງິນເນາະທຸກຄົນ, ແຕ່ບ່ອນແລກປ່ຽນເງິນຕາເຂົາເຈົ້າກໍແລກຄືກັນເດີ. ຂ້າມມາຮອດດ່ານແນມໄປທາງຂວາມືກໍຊິເຫັນບ່ອນແລກເງິນທຸກຄົນ.